ເພິ່ນເປັນຜູ້ໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍ. ເພິ່ນໄປສຳພາດຄືກັນ ແຕ່ພາສະປອດເພິ່ນມີບັນຫາເນາະ. ບ່າວພອນເພິ່ງຮູ້ເນາະທຸກຄົນເນາະ. ສະແດງວ່າເພິ່ນອາດຈະໄປເຮັດຫຍັງບໍ່ດີຢູ່ຝັ່ງໄທ ໂດນແບັກລິດ ພໍ່ແມ່ພີ່ນ້ອງ 10 ປີ. ເພິ່ນກໍບອກວ່າເພິ່ນບໍ່ໄດ້ເຮັດຫຍັງ ແຕ່ວ່າພະນັກງານກໍບອກວ່າ ເຈົ້າຕ້ອງມີແນວເຮັດຜິດ ຊັ້ນປະເທດໄທເພິ່ນບໍ່ແບັກລິດເຮົາດອກ. ພາສະປອດມັນຂຶ້ນແຈ້ງໃນຄອມວ່າ ຄຸນໄມ່ສາມາດເຂົ້າໄປໃນລາຊະອານາຈັກໄທເປັນເວລາ 10 ປີ. ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງໄປເຮັດບັດເດີພໍ່ແມ່ພີ່ນ້ອງເນາະ. ບ່າວພອນໄປເຮັດບັດ ພໍ່ແມ່ພີ່ນ້ອງເອີຍ ຢູ່ປະເທດລາວເນາະ ການໃຊ້ຈ່າຍອີ່ຫຍັງກໍໃຊ້ເງິນໃຊ້ຫຍັງເບິດສູ່ອັນພັນແນວ ພໍ່ແມ່ພີ່ນ້ອງເອີຍ. ເວົ້າເລື່ອງໄປເຮັດບັດເນາະ ຢູ່ປະເທດລາວນີ້ ເຂົາເຈົ້າຊິບໍ່ມີການເຮັດບັດຄິວເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍແປກໃຈວ່າ ເປັນຫຍັງເຂົາເຈົ້າຄືບໍ່ເຮັດບັດຄິວເນາະ. ບ່າວພອນກໍເລີຍມາຮູ້ວ່າ ຖ້າເຂົາເຈົ້າເຮັດບັດຄິວນີ້ ເຂົາເຈົ້າຊິບໍ່ໄດ້ເງິນເນາະ ບໍ່ໄດ້ເງິນຈາກການຍື່ນຄິວນະ ລັດຄິວປະມານນີ້ ແຊງຄິວ ລັດຄິວ ຊື້ຄິວປະມານນີ້ ພໍ່ແມ່ພີ່ນ້ອງ. ນັ້ນແຫຼະ ເພາະວ່າບ່າວພອນໄປນີ້ຍື່ນເອກະສານເນາະ ພໍ່ແມ່ພີ່ນ້ອງ ຍື່ນເອກະສານໄປຮອດປະມານທ່ຽງເນາະ ແຕ່ວ່າໄດ້ເຂົ້າໄປສຳພາດ ຫຼືວ່າລາຍງານໂຕນີ້ຢູ່ຄິວສຸດທ້າຍ ພໍ່ແມ່ພີ່ນ້ອງເອີຍເນາະ. ໄປຮອດຕັ້ງແຕ່ທ່ຽງ ແຕ່ວ່າໄດ້ສຳພາດເປັນຄິວສຸດທ້າຍເນາະ. ເພາະວ່າຫຍັງ? ເພາະວ່າເອກະສານນະ ມັນທັບຖົມກັນ ພໍ່ແມ່ພີ່ນ້ອງເອີຍ. ຄົນມາກ່ອນມາຫຼັງ ເຂົາເຈົ້າຊິແບບຖົມກັນໄປເລີຍນະ ມົ້ວໄປເລີຍ. ມັນກໍເລີຍແບບເຮັດໃຫ້ເຮົານະນັ່ງລໍເບິດມື້ ພໍ່ແມ່ພີ່ນ້ອງ. ຫາກະມາຈົນຄ່ຳເນາະ ໄປຕັ້ງແຕ່ເຊົ້າ ພໍ່ແມ່ພີ່ນ້ອງ. ຄົນກໍບໍ່ໄດ້ຫຼາຍໃດ໋ ຄົນກໍມີຢູ່ປະມານ 30-40 ເນາະ 30-40 ນີ້ບ່າວພອນຖືວ່າບໍ່ຫຼາຍເນາະ 30-40 ເພິ່ນສຳພາດຢູ່ປະມານສາມສີ່ຫ້ອງເນາະ. ແຕ່ວ່າຊ້າ ພໍ່ແມ່ພີ່ນ້ອງເອີຍ ຊ້າແຮງອີ່ຫຼີ. ແຖມບ່າວພອນນຸ່ງເສື້ອຂາວແບບນີ້ໄປ ຖ່າຍຮູບບໍ່ໄດ້. ບ່າວພອນກໍງົງ ເປັນຫຍັງນຸ່ງເສື້ອຂາວບັດຖ່າຍຮູບບໍ່ໄດ້ເນາະ ຕ້ອງໄດ້ໄປເຊົ່າເສື້ອເນາະ. ໄປເຊົ່າເສື້ອກໍ 10,000 ກີບ ກໍປະມານ 20 ບາດເນາະ ກໍບໍ່ແພງດອກ ພໍ່ແມ່ພີ່ນ້ອງ. ແຕ່ບ່າວພອນເຫັນເສື້ອທີ່ເອົາມາໃຫ້ເຊົ່າ ກໍເປັນເສື້ອແບບເກົ່າໆ ເສື້ອບໍ່ໄດ້ຊັກ ມີແຕ່ຂີ້ດິນ ມີແຕ່ຝຸ່ນ. ໂອ້ ບ່າວພອນວ່າ ນີ້ແຫຼະປະເທດລາວ ເຮັດຫຍັງກະເອົາແຕ່ເງິນ ແຕ່ວ່າບໍ່ດູແລນະ ບໍ່ດູແລອີ່ຫຍັງໃຫ້ມັນພໍເໝາະພໍສົມເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍໄປກິນເຝີເນາະ ເຝີຖ້ວຍໜຶ່ງກໍປະມານ 100 ບາດນີ້ແຫຼະນະ. ແຕ່ວ່າກິນເສັດແລ້ວ ເຮົາໄປເຂົ້າຫ້ອງນ້ຳ ເຮົາກໍຕ້ອງໄດ້ເສຍເງິນອີກ ເສຍເງິນອີກກະບໍ່ແພງດອກ ບໍ່ກີ່ບາດດອກ ເຫັນເປັນເງິນໄທກໍ 4-5 ບາດນີ້ແຫຼະເນາະ. ແຕ່ວ່າບ່າວພອນກໍມອງວ່າ ມັນຄືເຮົາໃຊ້ບໍລິການຮ້ານເຂົາແລ້ວ ມັນກໍຕ້ອງມີຫ້ອງນ້ຳຟຣີນະ ແຕ່ອັນນີ້ບັດໄດ້ເສຍຄ່າຫ້ອງນ້ຳອີກ. ເມື່ອຍນັ່ງລໍຄິວ ພໍ່ແມ່ພີ່ນ້ອງ ປ້າ ລໍຄິວຈົນຄ່ຳເນາະ ເພື່ອມາຮອດບ້ານ. ມັນບໍ່ມີບັດຄິວ ເຂົາບໍ່ຈັດລຳດັບວ່າ ຄົນມາກ່ອນມາຫຼັງເນາະ. ບາດນີ້ບ່າວພອນໄປກັນຫ້າຄົນເນາະ ຍື່ນກ່ອນແລ້ວ ຍື່ນເອກະສານກ່ອນແລ້ວ ແຕ່ວ່າລໍຈົນວ່າຄ່ຳຈັ່ງໄດ້ເຂົ້າໄປສຳພາດ. ແຖມສຳພາດໄດ້ໄປສອງຄົນ ໄດ້ເຂົ້າໄປສຳພາດກ່ອນສອງຄົນ ບາດນີ້ເຫຼືອອີກສາມຄົນເນາະ ເຂົ້າໄປນຳຫຼັງອີກສາມຄົນ ບັດຄົນອື່ນມາຕັດໜ້າອີກບາດນີ້. ໂອ້ ບ່າວພອນວ່າ ພວກຄິວມາລອບບ່າຍໄດ້ໄປສຳພາດກ່ອນ. ຄິວບ່າວພອນນີ້ໄປຍື່ນກ່ອນປະມານ 10 ໂມງນີ້ແຫຼະ ແຕ່ວ່າໄດ້ສຳພາດລ້າຫຼັງຄົນອື່ນນີ້ແຫຼະ. ບ່າວພອນວ່າເບື່ອດີ ເມື່ອຍຂະໜາດ ພໍ່ແມ່ພີ່ນ້ອງ. ເຮັດຫຍັງກໍແບບ ຄືເຮົາແບບຊ້າບໍ່ເປັນຫຍັງ ແຕ່ວ່າການແບບບໍ່ມີຄິວ ບໍ່ມີລຳດັບນີ້ ມັນເຮັດໃຫ້ເຮົາຫງຸດຫງິດເນາະ. ເພາະວ່າຄົນມາທີຫຼັງບັດໄດ້ກ່ອນ ຄົນມາກ່ອນບັດໄດ້ຫຼັງນະ ມັນກາຍເປັນແບບຊ້າໄປໝົດ ພໍ່ແມ່ພີ່ນ້ອງເອີຍ. ເພື່ອຊິໄດ້ເນາະ ນີ້ແຫຼະ ບ່າວພອນກໍຊິຫາເຮັດບັດລົງໄປທຳງານຢູ່ໄທແລ້ວ ພໍ່ແມ່ພີ່ນ້ອງເອີຍ. ເພາະວ່າບ່າວພອນກໍເຮັດໂດນນະ ເຮັດກໍບໍ່ກີ່ວັນ ບ່າວພອນກໍ ຮ່າງກາຍບ່າວພອນກໍເຊົາແລ້ວເນາະ ເຊົາເມື່ອຍເຊົາຫຍັງ ຫາຍດີແລ້ວ ພໍ່ແມ່ພີ່ນ້ອງເອີຍ. ບາດນີ້ກໍຊິຕຽມໂຕລົງໄປຫາເງິນຫາທອງ ສູ້ຊີວິດເອົາເນາະ ພໍ່ແມ່ພີ່ນ້ອງເນາະ. ຄົນເຮົາມັນຕ້ອງມີເປົ້າໝາຍ ຕ້ອງມີ ສິ່ງທີ່ເຮົາຕ້ອງການເນາະ, ບໍ່ແມ່ນຊິແບບຢູ່ກິນໄປວັນໆນະ. ເພາະວ່າຖ້າເຮົາບໍ່ມີເປົ້າໝາຍ ບໍ່ມີອີ່ຫຍັງເປັນໂຕຊີ້ວັດ ຄົນເຮົາມັນກະເປັນໄປບໍ່ໄດ້ເນາະ. ຄົນເຮົາກະບໍ່ຈັກສ້າງຈັກສາ ເພາະວ່າເວລາລູກເຮົາໃຫຍ່ມາ ມັນກະຊິອາຍຄົນອື່ນເດ້ ພໍ່ແມ່ພີ່ນ້ອງ. ນັ້ນແຫຼະ ຫາກະມາຮອດ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ເມື່ອຍອີ່ຫຼີ. ຄົນກະບໍ່ໄດ້ຫຼາຍ ແຕ່ວ່າຊ້າ. ຖ້າຄົນເປັນຮ້ອຍເປັນຫຍັງພໍວ່າເດ້. ແຕ່ບ່າວພອນກໍເຂົ້າໃຈນະ ເພາະວ່າຢູ່ລາວນີ້ ບ່າວພອນກໍເຂົ້າໃຈ ເພາະວ່າມັນມີບັດຄິວ ມັນອາດຈະເຮັດໃຫ້ຄົນທີ່ເພິ່ນເຮັດວຽກເຮັດງານອາດຊິບໍ່ໄດ້ເງິນເນາະ. ເພາະວ່າເງິນເດືອນຢູ່ລາວເຮົາມັນກະບໍ່ສູງປານໃດເນາະ. ນັ້ນແຫຼະ. ອ້າຍ ເມື່ອຍ ພໍ່ແມ່ພີ່ນ້ອງເອີຍ, ນັ່ງລົດຈົນເມື່ອຍ, ເຜີໄປກັບກໍມືດ, ໄປລໍຄິວອີກ, ນັ່ງເບິດມື້ ເພື່ອຊິຮອດເວລາສຳພາດ, ນັ່ງຈົນຢາກຫຼັບພຸ້ນແຫຼະ ເພື່ອຊິແລ້ວນັ້ນນະ. ແຕ່ພໍໄດ້ເຂົ້າໄປສຳພາດແລ້ວ ມັນກໍບໍ່ມີຫຍັງເນາະ. ແຄ່ເຂົ້າໄປກໍເພິ່ນຖາມຊື່ພໍ່ຊື່ແມ່ເນາະ, ຖາມທີ່ຢູ່ເນາະ, ບ້ານເກີດເມືອງນອນເນາະ, ແລ້ວກະໃຫ້ແປະລາຍນິ້ວມືເນາະ, ແລ້ວກະໃຫ້ເຊັນຊື່ເຊັນຫຍັງ ແລ້ວກະແລ້ວ ພໍ່ແມ່ພີ່ນ້ອງເອີຍ. ແຕ່ບ່າວພອນເຫັນຄົນໜຶ່ງເນາະ, ຄົນໜຶ່ງ ເພິ່ນເປັນຜູ້ໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍ, ເພິ່ນໄປສຳພາດຄືກັນ ແຕ່ພາສະປອດເພິ່ນມີບັນຫາເນາະ. ບ່າວພອນເພິ່ງຮູ້ເນາະທຸກຄົນເນາະ. ສະແດງວ່າເພິ່ນອາດຈະໄປເຮັດຫຍັງບໍ່ດີຢູ່ຝັ່ງໄທ ໂດນແບັກລິດ ພໍ່ແມ່ພີ່ນ້ອງ 10 ປີ. ເພິ່ນກໍບອກວ່າເພິ່ນບໍ່ໄດ້ເຮັດຫຍັງ ແຕ່ວ່າພະນັກງານກໍບອກວ່າ ເຈົ້າຕ້ອງມີແນວເຮັດຜິດ ວ່າຊັ້ນ. ປະເທດໄທເພິ່ນບໍ່ແບັກລິດເຮົາດອກ. ພາສະປອດມັນຂຶ້ນແຈ້ງໃນຄອມວ່າ ຄຸນໄມ່ສາມາດເຂົ້າໄປໃນລາຊະອານາຈັກໄທເປັນເວລາ 10 ປີ. ຂ້ອຍກໍໄດ້ຍິນເນາະ ເພາະວ່າພະນັກງານເພິ່ນເວົ້າດັງເນາະ. ອ້າຍຄົນນັ້ນລາວກໍບໍ່ຈັກແນວເຮັດ, ເພິ່ນມີແຕ່ເວົ້າວ່າເພິ່ນບໍ່ໄດ້ເຮັດຫຍັງຜິດເນາະ, ເພິ່ນບໍ່ໄດ້ເຮັດຫຍັງ ຢູ່ຊື່ໆ. ພະນັກງານເພິ່ນກໍບອກວ່າ ເຈົ້າໜ້າທີ່ເພິ່ນກໍບອກວ່າ ຖ້າເຈົ້າຢູ່ຊື່ໆ ເຂົາຊິແບັກລິດເຈົ້າເຮັດຫຍັງ? ກໍນັ່ງດົນເຕີບໄດ໋ ພໍ່ແມ່ພີ່ນ້ອງເອີຍ, ນັ່ງດົນເຕີບເນາະ. ບ່າວພອນກໍເຫັນລາວຄຸຍ ລາວກໍແບບບໍ່ຈັກຄຳເວົ້າ, ລາວກໍວ່າລາວບໍ່ໄດ້ເຮັດຫຍັງຜິດນະ, ບ່າວພອນເບິ່ງລາວນະ. ວ່າຊັ້ນລາວກໍໄດ້ອອກໄປ ຄືຊິບໍ່ໄດ້ເຮັດດອກຕາເບິ່ງ ເພາະວ່າ ແຕ່ວ່າລາວບອກວ່າລາວເຄີຍເຂົ້າໄປ ລາວແບບເຄີຍລັກລອບເຂົ້າໄປ ແລ້ວກໍມາ ແຕ່ວ່າລາວເຮັດພາສະປອດນະ, ຖ້າເອົາພາສະປອດຂ້າມໄປມັນໄປບໍ່ໄດ້ເນາະ. ນັ້ນແຫຼະ ບ່າວພອນກໍເຫັນລາວ ລາວບອກວ່າລາວບໍ່ໄດ້ເຮັດຫຍັງຜິດເນາະ. ອັນນີ້ກໍບ່າວພອນເພິ່ງຮູ້ເນາະ ວ່າຖ້າເຮັດຜິດເຮັດຫຍັງນີ້ແຫຼະ ເຂົາບອກວ່າປະເທດເພິ່ນມີກົດໝາຍອີ່ຫຍັງກະຢູ່ ເວລາເຮົາໂດນແບັກລິດມັນກໍຊິຍາກ ຖ້າເຮົາໄປເຮັດຜິດ ຫຼືວ່າໄປການກະທຳອີ່ຫຍັງທີ່ມັນບໍ່ດີເນາະ ພໍ່ແມ່ພີ່ນ້ອງ. ເວລາໂດນແບັກລິດ ເຮົາກະເຂົ້າໄປຫາທຳງານ ຫຼືວ່າຫາເງິນຫາທອງກໍຫຍຸ້ງຍາກໄດ໋ບາດນີ້. ເຮົາຕ້ອງລະມັດລະວັງເນາະ ເວລາໄປປະເທດອື່ນ ເຮົາຕ້ອງເປັນຄົນດີ. ໄປຫາເງິນກໍຄືໄປຫາເງິນເນາະ ບໍ່ແມ່ນໄປສ້າງຄວາມເດືອດຮ້ອນໃຫ້ຄົນອື່ນເນາະ. ທຳມາຫາກິນເພື່ອຄອບຄົວ ຄອບຄົວເຮົາຈະໄດ້ບໍ່ອັບບໍ່ອາຍຄົນອື່ນເນາະທຸກຄົນ. ນີ້ບ່າວພອນກໍຄິດແນວນີ້ແຫຼະ ບ່າວພອນຈຶ່ງຢາກໄປເນາະ ໄປ ມີຫຍັງເຮົາກໍຕ້ອງຕັ້ງອົກຕັ້ງໃຈ ພໍ່ແມ່ພີ່ນ້ອງ ເກັບກຳເນາະ ໄດ້ໜ້ອຍໄດ້ຫຼາຍກໍປະຢັດອົດອອມເອົາ. ບ່າວພອນກໍຄິດແນວນີ້ ບ່າວພອນກໍຊິລີບຢາກໄປຫາເງິນຫາທອງເນາະ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍຈົບໄປພຽງເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ຜູ້ໃດເຂົ້າມາກໍຝາກຂອບອົກຂອບໃຈ ແລ້ວກໍຝາກກົດໄລກົດແຊໃຫ້ບ່າວພອນແດ່ເດີ. ຂອບອົກຂອບໃຈພໍ່ແມ່ພີ່ນ້ອງ.